ສະບາຍດີອີ່ຫຼ້າ. ສະບາຍດີ. ໂອ້ ສະບາຍດີ. ມາມື້ນີ້ຜູ້ສາວຫຼາຍອີ່ຫຼີພີ່ນ້ອງ ສາວຜູ້ໄທ ບ້ານກະດັບ ເມືອງເຊໂປນ ແຂວງສະຫວັນນະເຂດເນາະ. ອັນນີ້ຄືນ້ອງນົກເນາະ. ແມ່ນ. ແລ້ວກະນ້ອງນ້ອມ ຜູ້ນີ້ຫາກະເຫັນມື້ນີ້ ນ້ອງຫຍັງນີ້? ສີພັນດອນ. ນ້ອງສີພັນດອນ. ໂອ້ ຊື່ງາມ ຄົນກະງາມ. ຜູ້ນີ້ເດ? ຟ້າໃສ. ນ້ອງຟ້າໃສ. ແມ່ນ. ໂອ້ ນ້ອງຟ້າໃສ. ນ້ອງຜູ້ນີ້? ນ້ອງແກ້ວລະມອນ. ນ້ອງແກ້ວລະມອນ. ນ້ອງສີພັນດອນນີ້ຈັກປີ ນ້ອງສີພັນດອນ? 14. 14. ນ້ອງຟ້າໃສເດ? 14 ຄືກັນ. 14 ເນາະ. ໂອ້ ອາຍຸ 14 ປີເນາະ ເປັນສາວຂຶ້ນໃໝ່ເນາະພີ່ນ້ອງ. 14 ປີນີ້ຄືລົມຜູ້ບ່າວແລ້ວບໍ່ແຖວນີ້? ສາວຜູ້ໄທນີ້ລົມຜູ້ບ່າວໄດ້ແລ້ວບໍ່ນີ້? ກະລົມຢູ່. ລົມຢູ່. ໂອ້ ວ່າແຕ່ອ້າຍຂໍຖາມແດ່ ສາວຜູ້ໄທນີ້ເຂົາເຈົ້າເອົາລູກເອົາຜົວກັນອາຍຸຕັ້ງແຕ່ຈັກປີເທົ່ານີ້? ແລ້ວແຕ່. ແລ້ວແຕ່ບໍ່? ແມ່ນ. ເອົາ ຄື 14 ປີ ຄືຈັ່ງພວກນ້ອງນີ້ກໍເອົາໄດ້ບໍ່? ໄດ້. ຜູ້ເອົາກໍມີແມ່ນບໍ່? ແມ່ນ. ໂອ້ ແລ້ວແຕ່ບາງຄົນເນາະ. ແມ່ນ. ແຕ່ບາງຄົນກໍຍັງໄປເຮັດວຽກເຮັດງານ ບາງຄົນກໍຍັງບໍ່ທັນເອົາກໍມີເນາະ. ແມ່ນ. ໂອ້ ແຕ່ກໍມີຫຼາຍຄົນຢູ່ບໍ່ເອົາ ອາຍຸ 14 ນີ້? ບໍ່. 14 15 ນີ້ສ່ວນໜ້ອຍເນາະ. ອໍ ສ່ວນໜ້ອຍເນາະພີ່ນ້ອງ. 30 ຈຶ່ງເອົາເນາະ. ໂອ້ ມື້ນີ້ຖືວ່ານ້ອງໆຢູ່ບ້ານເນາະ ວ່າງເນາະ ບໍ່ໄດ້ໄປໃສເນາະ. ອໍ ພໍ່ແມ່ນ້ອງໄປໃສເບິດມື້ນີ້? ໄປສວນ. ອໍ ແລ້ວນ້ອງຄືບໍ່ໄປຊັ້ນ? ສວນປ່າ ແບບວ່າເຂົາພອດເດ້ ພອດສວນມັນເດ້ ກົ້ນແລ້ວລະພອດຫັ້ນນະ. ກົ້ນແລ້ວລະພອດ ແລ້ວກໍປູກ ຂີ້ມັນ. ໄປເກັບມັນເສດທີ່ຈາກເຮົາຂຸດທີ່ມັນບໍ່ເບິດ. ແມ່ນ. ປະມານນັ້ນເນາະ. ອໍ ແລ້ວສວນຂອງເຈົ້າຍັງບໍ່ທັນຂຸດແມ່ນບໍ່? ອໍ ໄດ້ຫຍັງກິນຕອນມື້ເຊົ້ານີ້? ກິນເຂົ້າເຊົ້າຫຼືຍັງນີ້? ກິນແລ້ວ. ກິນແລ້ວ. ກິນເຂົ້າກັບຫຍັງເນາະມື້ນີ້? ກິນເຂົ້າກັບປາ. ປາດ ກິນເຂົ້າກັບປາເນາະ ແຊບຄັກແລ້ວ. ເຮັດແນວໃດກິນ ຕົ້ມບໍ່? ແມ່ນ. ໂອ້ ມື້ນີ້ມາມື້ນີ້ພໍດີເນາະ ນ້ອງເພິ່ນວ່າງ ເພິ່ນວ່າບໍ່ໄດ້ໄປໃສ ຄັນຊັ້ນກໍບໍ່ໄດ້ພໍ້ແລ້ວເນາະ ຈັກທາງໃດແຫຼະ. ກ່ອນຊິມາຮອດນີ້ກໍລົງທາງຕະພຶດຕະພືພີ່ນ້ອງ. ເມື່ອກີ້ນີ້ເນາະ ເກືອບເອົາລົດຂ້າມນ້ຳເຊເນາະ ໄປຝັ່ງພຸ້ນແລ້ວ ໄປຮອດພຸ້ນ ສວນກ້ວຍຢູ່ລຸ່ມ ສວນສຸດໝູ່ບ້ານວ່າ ມີແຕ່ສວນກ້ວຍວ່າ ເຮືອນຜູ້ສາວໄປທາງໃດເນາະວ່າ ເອົາຮູບໃຫ້ເຂົາເຈົ້າເບິ່ງ ເຂົາກໍວ່າ ໂອ້ ຢູ່ທາງພຸ້ນເດີວ່າ ຢູ່ໂຮງຮຽນພຸ້ນ ເກືອບໄປບໍ່ຮອດ. ໂອ້ ເນາະ ກໍທຳມະດາແຫຼະເນາະ ສາວງາມກໍຕ້ອງຢູ່ໃນບ່ອນທີ່ລຶກລັບແດ່ເນາະ ຈັກໜ່ອຍເນາະ ຜູ້ບ່າວຈັ່ງຊິຊອກຫາຍາກ. ແມ່ນ. ໂອ້ ເອົາຄລິບເພິ່ນເນາະໄປລົງເຟສມື້ວານນີ້ ນ້ອງທັງສອງຄົນເນາະ ຜູ້ບ່າວທັກຫາຫຼາຍໆວ່າ ຂໍເຟສຜູ້ສາວແດ່ວ່າ ໂດຍໆວ່າ ດຽວຊິໄປຖາມຜູ້ສາວກ່ອນວ່າຜູ້ສາວເອົາໃຫ້ບໍ່ເນາະ. ຖາມດູ. ມີຜູ້ບ່າວຢາກທັກຫາເຈົ້າ ເຈົ້າຊິເອົາເຟສໃຫ້ເຂົາເຈົ້າຕິ? ເອົາໃຫ້. ເອົາໃຫ້ເນາະ. ແມ່ນ. ໂອ້ ທັກມາໂລດເດີພີ່ນ້ອງ ຜູ້ໃດຢາກຄຸຍນຳເພິ່ນເນາະ ແຕ່ວ່າເພິ່ນຈະເລືອກຄຸຍເອົາເນາະ. ສຳລັບຜູ້ໃດໜ້າຕາບໍ່ຫຼໍ່ ເພິ່ນກໍບລັອກຖິ້ມເລີຍນະ ປະມານນັ້ນເດີເພິ່ນ. ບໍ່ ບໍ່ ເອົາເບິດ. ເອົາເບິດບໍ່? ຄຸຍເບິດເນາະ. ແມ່ນ. ຄຸຍຕາມທຳມະດາເນາະ. ແລ້ວເພິ່ນຊິເລືອກຄຸຍເອງວ່າຄົນໃດທີ່ແບບຖືກສະເປັກເພິ່ນນະພີ່ນ້ອງເນາະ. ແຕ່ເຮົາກໍແຄ່ຄົນຄຸຍ. ໂອ້ ຍາມມື້ເຊົ້າອາກາດໜາວ ໜາວແຮງຢູ່ບໍ່ຢູ່ນີ້? ໜາວຫຼາຍຢູ່ບໍ່ຢູ່ນີ້ ຍາມມື້ເຊົ້າກະ? ໜາວ. ຕິດເຊເນາະ ຢູ່ມໍ່ໆນີ້ໂລດລະວະ ເຊ ຍ່າງໄປນີ້ບໍ່? ອໍ ສົນພີເນາະ. ໂອ້ ໃນເວລາວ່າງໆນີ້ນ້ອງໄປຫຍັງແດ່ ເວລາວ່າງໆຢູ່ເຮືອນນີ້? ເຮັດຫຍັງ? ແບບຫາຢູ່ຫາກິນບໍ່ ແບບເຮັດຫຍັງແດ່ນະ? ຫາຢູ່ຫາກິນ ແບບໄປຫາຊ້ອນ. ຫາຊ້ອນ. ໂອ້ ເປັນຕາຄັກເນາະ ຢາກໄປເບິ່ງເດ້ວິຖີຊີວິດເຈົ້າໄປຫາຊ້ອນນີ້. ຂ້ອຍຢາກເຫັນຕອນໄປຊ້ອນ ຊ້ອນຢູ່ໃສ? ຢູ່ຊ້ອນຫ້ວຍ ຫຼືວ່າຊ້ອນນ້ຳເຊນີ້? ຢູ່ນ້ຳກໍໄດ້ ຢູ່ຫ້ວຍກໍໄດ້. ອໍ ໄປຊ້ອນນ້ຳເຊເນາະ. ໄປກັນສອງເອື້ອຍນ້ອງນີ້ບໍ່ ຫຼືວ່າເບິດທີມງານນີ້? ບໍ່ ບາງທີກໍໄປສອງນ້ອງ ບາງທີກໍໝູ່ເດ້. ອໍ ຊວນໝູ່ໄປ. ບໍ່ ມື້ນີ້ໄປຊ້ອນຫ້າຄົນນີ້ບໍ່ໄດ້ບໍ່? ໂອ້ຍ ອັນນີ້ທີມງານຫຍັງເຂົາເອີ້ນນີ້ ທີມງານຫຍັງນີ້? ແຕ່ງານເຂົ້າເຮືອນ. ທີມງານຫຍັງນີ້? ພໍດີວ່າອ້າຍໄດ້ມາເຮືອນນ້ອງເນາະ ອ້າຍມາແຕ່ເຊົ້າ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ ຈັກຊິກິນເຂົ້າຢູ່ໃສນີ້ ບໍ່ມີເຮືອນພີ່ນ້ອງ. ຢູ່ເຮືອນຂ້ອຍກໍໄດ້. ໄດ້ຫຍັງສູ່ອ້າຍກິນວັນນີ້? ຢູ່ສວນຫາ. ເອົ້າ ໄປເກັບໃຫ້ອ້າຍກິນເດ້ລະ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍນີ້ ຊິມາກິນເຂົ້ານຳນ້ອງເດ້ນີ້ ບໍ່ມີເຮືອນພີ່ນ້ອງເດ້ແຖວນີ້ ຈັກຊິໄປຫາກິນຢູ່ໃສດີ. ເຮັດນ້ອງໄດ້ໂລດ. ມີເຊືອກບໍ່? ເຊືອກ ບໍ່ມີ. ເຊືອກຫຍັງ? ພາອ້າຍໄປກິນຢາແຖວນີ້. ອ່ະ ຕອນນີ້ນ້ອງນົກຊິພາອ້າຍໄປໃສກ່ອນນີ້? ໄປຊື້ເຂົ້າປຸ້ນ. ຊື້ເຂົ້າປຸ້ນ. ແມ່ນ. ແລ້ວກະຊື້ຫຍັງແດ່? ຊື້ປາ. ຊື້ປາ. ອໍ ນີ້ຄືຄັ້ງແລກເດີພີ່ນ້ອງ ບ່າວໄທບ້ານນອກໄດ້ມາຫຼິ້ນເຮືອນຂອງນ້ອງນົກເນາະ ແລະຕອນນີ້ເພິ່ນຈະພາໄປຊື້ປາ ແລ້ວກະຊື້ເຂົ້າປຸ້ນມາເຮັດກິນກັນເນາະ. ແມ່ນ. ອໍ ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ກະຄືມາຢ້ຽມມາຢາມນ້ອງນົກເນາະພີ່ນ້ອງເນາະ. ສຳລັບຜູ້ໃດຢາກເບິ່ງວິຖີຊີວິດຂອງນ້ອງນົກ ຫຼືວ່າແຕ່ງຢູ່ເຂົ້າກິນຂອງເພິ່ນ ກະຝາກຕິດຕາມເດີພີ່ນ້ອງ. ຈັກໜ້ອຍລາວຊິເຮັດແຕ່ງຢູ່ເຂົ້າກິນໃຫ້ພີ່ນ້ອງກິນນຳກັນເນາະ ຫຼືວ່າ FC ທຸກຄົນເນາະ. ທຸກຄົນ ຕອນນີ້ນ້ອງນົກເນາະ ກຳລັງໄປຊື້ເຂົ້າປຸ້ນທີ່ຮ້ານເນາະ. ອັນນີ້ຄືເປັນຮ້ານຫວຽດນາມເນາະ. ແມ່ນ. ເຈົ້າເວົ້າພາສາຫວຽດໄດ້ບໍ່? ບໍ່. ເອົ້າ. ຂ້ອຍເວົ້າບໍ່ເປັນ. ເຈົ້າທັກທາຍແບບຊື້ເຄື່ອງນຳລາວເດ້ ເວົ້າລາວ. ແມ່ນ. ແຕ່ລາວກໍຮູ້ເນາະ. ຮູ້. ອໍ ອັນນີ້ເປັນຮ້ານຄ້າເດີພີ່ນ້ອງເດີ ຢູ່ໃນກາງໝູ່ບ້ານພີ່ນ້ອງເນາະ. ນ້ອງນົກເພິ່ນພາມາຊື້ເຂົ້າປຸ້ນເນາະ ເພິ່ນຊິກິນພັນປາເພິ່ນວ່າມື້ນີ້. ພີ່ນ້ອງ ລໍຊົມ ຫຼືວ່າລໍກິນນຳກັນເນາະ. ຄິດວ່າລາວຮູ້ພາສາຫວຽດ ເຈົ້າກໍຮູ້ຕິ ຈັກຄຳໜຶ່ງກໍຮູ້ບໍ່? ບໍ່. ບໍ່ຮູ້ຈັກຄຳເລີຍ. ໂອ້. ລາວກຳລັງເລືອກຊື້ເນາະ ວ່າມີຫຍັງແດ່ທີ່ໃສ່ເນາະ ຄືເຄື່ອງປຸງຫັ້ນນະ ທີ່ເຮົາຈະກິນກັບພັນປາມື້ນີ້. ໂອ້ ຮ້ານຄ້າຫວຽດນາມເດີທຸກຄົນເດີ. ເຮົາກໍຢາກລົມນຳແມ່ຄ້າຢູ່ເນາະ ແຕ່ວ່າເວົ້າພາສາຫວຽດບໍ່ໄດ້ເນາະ ກໍເລີຍວ່າບໍ່ໄດ້ເວົ້າ. ເບິດລະມະນາວຖ້ວຍ. ງາມໆເນາະ ສາວນົກເນາະທຸກຄົນ. ມື້ນີ້ເຮົາຈະໄດ້ກິນຝີມືກັບຂ້າວຂອງສາວນົກເນາະ ເຮັດກັບຂ້າວໃຫ້ກິນເນາະມື້ນີ້. ປາດ ນ້ອງໄປຊື້ຂອງກິນມາແລ້ວເນາະ ໄດ້ຫຍັງແດ່ວັນນີ້? ເປັບຊີ ພັນເຂົ້າປຸ້ນ. ພັນເຂົ້າປຸ້ນ. ໂອ້ ຄົບເນາະ. ຊິຖືໄປໃດວັນນີ້? ອ້າຍຊິໃຫ້ໂຕຍ່າງເມືອໄດ໋ ອ້າຍຂີ່ລົດໄປກ່ອນ. ໂອເຄທຸກຄົນ ຕອນນີ້ກະໄດ້ຊື້ເຂົ້າປຸ້ນ ແລ້ວກະປາມາແລ້ວ ແລ້ວກະຂະໜົມເນາະ ເອົາໄວ້ໄປຫຼິ້ນຢູ່ເຮືອນນ້ອງນົກເນາະທຸກຄົນເນາະ. ໄປ ດຽວເຮົາໄປຫຼິ້ນເຮືອນນ້ອງນົກນຳກັນເລີຍບັດນີ້ ກັບໄປເຮືອນເນາະ. ຕອນນີ້ຄືນ້ອງຟ້າໃສເນາະ ເປັນຜູ້ຊ່ວຍແຕ່ງກິນກັບສາວນົກເນາະ. ເພິ່ນຊິເຮັດພັນປາສູ່ພີ່ນ້ອງກິນມື້ນີ້ແຊບໆເດີພີ່ນ້ອງເນາະ. ຕອນນີ້ຊິພາອ້າຍຂຶ້ນເຮືອນຄົວບໍ່ ໄປແຕ່ງກິນ? ແລ້ວອ້າຍຂຶ້ນໄດ້ບໍ່? ບໍ່ເປັນຫຍັງຕິ? ບໍ່ເປັນຫຍັງ ຂຶ້ນໄດ້. ຂຶ້ນໄດ້ເນາະ. ແມ່ນ. ໂອເຄທຸກຄົນ ນີ້ ອັນນີ້ຄືຄັ້ງແລກທີ່ມາຫາສາວຜູ້ໄທເນາະ ແລ້ວກະຖ່າຍຄລິບສາວຜູ້ໄທ. ໄປທຸກຄົນ ດຽວເຮົາໄປຕິດຕາມນຳກັນ ໄປເບິ່ງວິທີຂອງນ້ອງເຮັດກັບເຂົ້າເນາະ ເປັນສູດໃດແດ່ເນາະ. ຄິດວ່າຕ້ອງແຊບແນ່ນອນເລີຍມື້ນີ້. ໄປ ດຽວເຮົາຂຶ້ນເຮືອນນຳກັນເນາະ. ໂອ້ ພີ່ນ້ອງ ເມື່ອເພິ່ນຊິແຕ່ງກິນແລ້ວກໍຕ້ອງລ້າງຖ້ວຍລ້າງຈານໄປກ່ອນເນາະ. ໂອ້ ເຮັດກິນຫຍັງແດ່ເປັນນີ້? ເອົ້າ. ເປັນທຸກຢ່າງ. ບໍ່? ກໍບໍ່. ເຈົ້າ ດຽວຖາມກ່ອນ ນ້ອງເຮັດກິນຫຍັງແດ່ເປັນ? ປາບໍ່? ປາບໍ່? ຂົ້ວໄກ່ບໍ່? ແກງໜໍ່ໄມ້ ອ່ອມຫວາຍ ເຮັດໄດ້ເບິດບໍ່? ອ່ອມຫວາຍບໍ່ເປັນ. ຍັງບໍ່ເປັນເນາະ. ອໍ ແຕ່ວ່າປະເພດປາ ປະເພດໄກ່ ຊີ້ນນີ້ເຮັດໄດ້ບໍ່? ນ້ອງແຕ່ງກິນໄດ້ເນາະ. ໂອ້ ລ້າງຖ້ວຍລ້າງຈານໄດ້ທຸກຄົນ ສະແດງວ່າເປັນແມ່ສີ່ເຮືອນໄດ້ແລ້ວໄດ໋ນີ້ເນາະ. ອໍ ສາວບ້ານນີ້ເກັ່ງເນາະ ສາວຜູ້ໄທບ້ານກະດັບ. ວຽກເຮືອນວຽກຊານນີ້ບໍ່ໃຫ້ເວົ້າພີ່ນ້ອງ. ສຳລັບຜູ້ໃດທີ່ໄດ້ເປັນຜູ້ບ່າວລາວກໍຄືຊິໂຊກດີເນາະ ບໍ່ໄດ້ຖືກເລກກະ ຖືກຫວຍ ບໍ່ຕ້ອງຖືກເລກດອກ ແຕ່ຖືກໃຈເພິ່ນກໍມີແຮງເລີຍ. ຜູ້ສາວ ຜູ້ບ່າວຄົນໃດມັກລາວ ກໍເຮືອນຈ້ະ. ອໍ ນ້ອງຟ້າ ມີພີ່ນ້ອງຈັກຄົນນ້ອງຟ້າ? ກໍຫຼາຍຢູ່. ເຈົ້າເປັນຄົນທີເທົ່າໃດລະ? ຮະ? ນ້ອງເປັນຄົນທີເທົ່າໃດ? ຈັກແລ້ວ ບໍ່ໄດ້ນັບ ຫຼາຍຢູ່ເດ້. ໄດ້ບໍ່ຫົກຄົນ? ເອົ້າ ພີ່ນ້ອງ ພີ່ນ້ອງເຈົ້າທີ່ເກີດແມ່ດຽວກັນນັ້ນຈັກຄົນນັ້ນນະ? ນ້ອງບໍ? ອ້າຍເອື້ອຍນ້ອງຂອງເຈົ້າມີຈັກຄົນ? ຜູ້ໃດ ເຈົ້າເປັນລູກກົກຫຼືລູກກາງ? ເຮົາເປັນລູກກົກ. ເຈົ້າເປັນລູກກົກບໍ? ອໍ ສະແດງ ເຈົ້າມີຈັກຄົນນັ້ນນະເນາະ? ສອງ. ອໍ ສະແດງວ່ານ້ອງຍັງບໍ່ເຂົ້າໃຈເນາະ ເມື່ອກີ້ເນາະ. ແມ່ນ ບໍ່ເຂົ້າໃຈ ອ້າຍຖາມແບບນັ້ນນ້ອງກໍເລີຍບໍ່ເຂົ້າໃຈ. ພີ່ນ້ອງທາງ ລາວຄິດວ່າພີ່ນ້ອງທາງພໍ່ແມ່ບໍ່ໄດ້. ອໍ ອາດຈະປະມານນັ້ນ. ມີຈັກຄົນເກາະ? ຮະ? ນ້ອງ ອ້າຍເອື້ອຍນ້ອງຂອງເຈົ້າມີຈັກຄົນ? ສາມພີ່ນ້ອງເດ້ນ້ອງ. ມີສາມ. ອໍ ນີ້ນ້ອງຫຼ້າບໍ? ແມ່ນ. ລາວເປັນລູກກົກເລີຍລາວວ່າ. ເຈົ້າເປັນລູກກົກເນາະ. ແມ່ນ. ອໍ ຜູ້ຕິດເຈົ້າກະ ຜູ້ນີ້ຜູ້ນ້ອຍ ຜູ້ນ້ອຍເປັນລາວ. ເພາະວ່າລາວມີນ້ອງສອງຜູ້ດຽວນະ. ສອງ. ສອງບໍ? ຜູ້ຍິງຈັກຄົນ? ສອງ. ຜູ້ຊາຍ? ຊາຍໜຶ່ງ. ຊາຍໜຶ່ງ. ໂອ້ ເບິ່ງລາວເຮັດກັບເຂົ້າ. ເຂົ້າປຸ້ນບີບຄັກຢູ່ດອກ ເຂົ້າປຸ້ນແຫ້ງມັນບໍ່ຢາກຄັກເນາະ. ມັນມີແຊບອັນນີ້ ເນາະ ອັນນີ້ມັນນົວເນາະ. ແມ່ນ. ກິນເຂົ້າພັນເຂົ້າປຸ້ນຝີມືສາວຜູ້ໄທ. ຄັນໄດ້ມາຊິຈະຊື້ປານິນມາແຕ່ພຸ້ນມັນສະບາຍເນາະ. ຈະໄດ້ໂທມາແລ້ວກໍຈະເອົາປານິນມາເລີຍ. ແລະໝ່ອງນີ້ເປັນໝ່ອງແຕ່ງຢູ່ຄົວກິນຂອງນ້ອງນົກເນາະ. ອັນນີ້ເປັນເຮືອນຂອງນ້ອງນົກເດີພີ່ນ້ອງເດີ. ເປັນໝ່ອງລ້າງຖ້ວຍລ້າງຈານເນາະ ຫຼືວ່າຄົວປາຄົວໄກ່ອີ່ຫຍັງຕ່າງໆເນາະ ທີ່ເພິ່ນໄດ້ຂອງກິນມາ ເພິ່ນກໍຈະມາລ້າງມາຄົວຢູ່ນີ້ ແລ້ວກໍເອົາມາແຕ່ງກິນຢູ່ໃນເນາະພີ່ນ້ອງ. ແລະໝ່ອງນີ້ເປັນໝ່ອງເພິ່ນແຕ່ງກິນເນາະ ກໍຄືເພິ່ນໃຊ້ຟືນເນາະ ບໍ່ໄດ້ໃຊ້ຖ່ານເນາະ. ເຮືອນຊານຂອງເພິ່ນນີ້ຄືເພິ່ນຍັງໃຊ້ຟືນມາຈາກປ່າຈາກດົງພີ່ນ້ອງເນາະ. ນີ້ ໂອ້ ເຮືອນຂອງນ້ອງນົກເນາະ ປະມານນີ້ເລີຍເນາະ ເຮືອນຄົວຂອງເພິ່ນ. ເອົາ ຢູ່ເຮືອນຂອງນ້ອງນີ້ ນ້ອງບໍ່ໄດ້ໃຊ້ຟືນບໍ່ ເວລາແຕ່ງຢູ່ຄົວກິນນີ້? ໃຊ້. ເອີຍ ໃຊ້ຖ່ານ ບໍ່ໄດ້ໃຊ້ຖ່ານບໍ່? ບໍ່ ສາວນົກ? ບາງທີກໍໃຊ້ເນາະ ແຕ່ສ່ວນຫຼາຍກໍຄືໃຊ້ຟືນ. ແມ່ນ. ໂອ້ ບາງທີເນາະ ເປັນບາງທີຊື່ໆ ເພິ່ນໃຊ້ຖ່ານເນາະ ແຕ່ວ່າສ່ວນຫຼາຍກໍຄືໃຊ້ຟືນ. ແມ່ນ. ໃຊ້ຟືນທີ່ເພິ່ນແບກມາຈາກໄຮ່ຈາກນາ ຈາກປ່າຈາກດົງ ປະມານນີ້ລະທຸກຄົນເນາະ. ນ້ຳນີ້ຄືນ້ຳເຈາະບໍ່ ຫຼືວ່ານ້ຳດູດມາຈາກເຊ? ນ້ຳແບບວ່າເປັນຖັງ. ອໍ ນ້ຳເປັນຖັງ ນ້ຳຢູ່ນີ້ເນາະ ນ້ຳປະປາບໍ່? ປະມານນັ້ນ. ມື້ນີ້ອ້າຍຂໍລົບກວນແດ່ເດີ ຢ່າບອກເດີເທື່ອໜ້ານະ ອ້າຍບໍ່ຕ້ອງມາອີກເດີ ນ້ອງລຳຄານແລ້ວວ່າ. ບໍ່ໄດ້ວ່າຫຍັງຕິ? ຢ້ານອ້າຍເມືອແລ້ວ ໂອ້ຍ ຈັກມາແຕ່ໃສເນາະ ວ່າມາລົບກວນຂ້ອຍອີກແລ້ວວ່າ. ລຳຄານເດ້. ຊ່ອຍກັນເນາະພີ່ນ້ອງ. ໂອ້ ສອງສາວ ສາມສາວເນາະ ມື້ນີ້ຢູ່ລຸ່ມສອງສາວ ຢູ່ເທິງສອງສາວ. ສາມ. ເອົາລະພີ່ນ້ອງ ຕອນນີ້ສອງສາວເນາະ ກຳລັງຊ່ອຍກັນແຕ່ງຢູ່ຄົວກິນເນາະ. ນ້ອງຟ້າກຳລັງຄົວໝາກຖົ່ວດິນເນາະ ແລ້ວກະນ້ອງນົກກຳລັງຊິຕຳແຈ່ວພີ່ນ້ອງ. ໂອ້ ເຮືອນຊານນ້ອງນົກກະຕາມທີ່ເບິ່ງນັ້ນລະພີ່ນ້ອງເນາະ ກະບໍ່ມີຫຍັງມາກມາຍເນາະພີ່ນ້ອງເນາະ ຕາມເຫັນຕາມທີ່ໃນຄລິບນີ້ລະເນາະ. ໝ່ອງແຕ່ງຢູ່ຄົວກິນກະຊິປະມານນີ້ເລີຍທຸກຄົນເນາະ. ອັນນີ້ຄືບໍ່ໄດ້ສ້າງຄອນເທັນເນາະ ອັນນີ້ຄືໝ່ອງຢູ່ຄົວກິນຂອງນ້ອງແທ້ໆເລີຍເນາະ. ແມ່ນ. ໂອ້ ທຸກຄົນເນາະ ຄິດວ່າບ່າວໄທບ້ານນອກຊິສ້າງຄອນເທັນ ກະຕາມທີ່ເຫັນລະ ສະພາບການເປັນຢູ່ຂອງນ້ອງກະຊິປະມານນີ້ເລີຍລະທຸກຄົນ. ໂອ້ ຕອນນີ້ລາວກຳລັງຕຳໝາກເຜັດເນາະ. ພາສາຊົນເຈົ້າເອີ້ນໝາກເຜັດວ່າຈັ່ງໃດ? ໝາກເຕວ. ໝາກເຕວ. ໂອ້ ໝາກເຕວເນາະພີ່ນ້ອງເນາະ. ບາດຜູ້ໄທທາງອາດສະພອນກໍເອີ້ນຈັ່ງໃດວະ ໝາກເຕວນີ້ ລືມແລ້ວ. ກຳລັງຕຳໝາກເຕວເນາະ ພາສາລາວເອີ້ນວ່າໝາກເຜັດເນາະ ພາສາຜູ້ໄທທາງເຊໂປນເອີ້ນວ່າໝາກເຕວ ພີ່ນ້ອງ. ຜູ້ສາວອັນຜູ້ໄທທາງອາດສະພອນເອີ້ນວ່າໝາກຄິດ ເຈົ້າເຊື່ອບໍ່? ເຂົາເອີ້ນໝາກຄິດ. ສາວເຊໂປນເອີ້ນວ່າໝາກເຕວເນາະ ສາວຜູ້ໄທເຊໂປນເອີ້ນໝາກເຜັດວ່າໝາກເຕວ ສາວຜູ້ໄທອາດສະພອນເອີ້ນໝາກເຜັດວ່າໝາກຄິດ ພີ່ນ້ອງ. ແຕ່ລະໝູ່ບ້ານນີ້ບໍ່ຄືກັນເນາະ ຜູ້ໄທກັນເນາະ. ແມ່ນ. ຫົວສີໄຄບ້ານຊຸມເຈົ້າເອີ້ນວ່າແນວໃດ? ຫົວສັກເຊີ. ຫົວສັກເຊີ. ໂອ້ ໜ້າດຳແລ້ວນ້ອງຟ້າ ບັດນີ້ແຕ່ງຢູ່ຄົວກິນ ມັນຈົນກາຍວ່າດຳແລ້ວ. ໂອ້ ຫຼືວ່າເປັນທຳມະດາຂອງການແຕ່ງຢູ່ຄົວກິນຂອງນ້ອງຟ້າບໍ່? ແມ່ນ. ໂອ້ ປັດອະນາໄມເຮືອນ. ສະແດງວ່າບໍ່ທຳມະດາແລ້ວສ່ຳນີ້ນະ ຖືວ່າເກັ່ງ ແລ້ວກະສຸດຍອດແລ້ວ ເປັນລູກທີ່ດີຂອງພໍ່ແມ່ແລ້ວ ຮູ້ຈັກເຮັດວຽກຊ່ອຍພໍ່ຊ່ອຍແມ່ເນາະທຸກຄົນເນາະ. ອາຍຸພຽງ 14 ປີເອງເນາະ ຍັງບໍ່ທັນເປັນສາວເຕັມໂຕເດີ. ສຳລັບຜູ້ໃດຢາກຈີບລາວ ຢາກເປັນແຟນລາວ ກະລໍຖ້າອີກປະມານ 3-4 ປີເນາະ ຫຼືວ່າເປັນໄດ້ແລ້ວຕອນນີ້? ກໍໄດ້. ອ້າວ ສາວນ້ອຍບ້ານປ່າເດີ ສາວຜູ້ໄທ ກຳລັງຕຳໝາກໂທເນາະ ບໍ່ແມ່ນໝາກຖົ່ວເນາະ ໝາກໂທເດີ. ໝາກໂທ. ໝາກໂທ. ແມ່ນ. ໂອ້ ໝາກໂທເນາະ ຊິກິນພັນເຂົ້າປຸ້ນມື້ນີ້. ໂອ້ ນ້ອງຟ້າເນາະທຸກຄົນ. ເພິ່ນໄດ້ຍິນເຮົາເວົ້າລາວນີ້ ແມ່ເຮົາເປັນຄົນລາວເດ້. ແມ່ນບໍ່? ອໍ ແລ້ວພໍ່ເປັນຄົນຜູ້ໄທ? ແມ່ນ. ອໍ ຕອນນີ້ລາວເປັນພຽງຟ້າເນາະ ຍັງຂາດດວງຈັນ. ແຕ່ພີ້ ຫຍັບລົງມາພີ້. ອໍ ເປັນບ້ານເກີດຢູ່ນີ້ເລີຍບໍ່ເຈົ້ານະ? ແມ່ນ. ອໍ ໂອ້ ສາວບ້ານນີ້ບໍ່ທຳມະດາ ເຮັດກິນເປັນເດີພີ່ນ້ອງ ເກັ່ງເນາະ ລາວເຮັດເປັນເບິດທຸກຢ່າງ. ລາວເຮັດອັນກະຕໍ້ໄມ້ໃຫ້ກິນກໍໄດ້. ມັນຂຶ້ນໂຮ ມັນຂຶ້ນຈະຈິບເທົ່າ. ໂອ້ ໂຮໄປເລີຍເດ້. ເຂົາເວົ້າເລື່ອງອັນນັ້ນນະ ແຟນເກົ່າກິນຫຍ້ານະ. ບໍ່? ແມ່ນ. ບໍ່ ແຟນເກົ່າບໍ່ໄດ້ເລີຍ. ດຽວຖາມແດ່ ນ້ອງຍັງເຂົ້າໂຮງຮຽນບໍ່? ບໍ່. ຄືຟ້າວອອກໂຮງຮຽນແທ້? ແບບມັນໄກ ໄມ່ໄດ້ລົດໄປ ເງິນກໍໄມ່ໄດ້. ເງິນກໍໄມ່ໄດ້. ແມ່ນ. ເພາະວ່າໄປຮຽນໄກ ຖ້າເຂົ້າໂຮງຮຽນນີ້ຮຽນຢູ່ບ້ານເລີ? ບ້ານດົງ. ບ້ານດົງ ຕ້ອງໄດ້ຂີ່ລົດຈັກໄປແມ່ນບໍ່? ແມ່ນ. ແຕ່ນ້ອງບໍ່ມີລົດຈັກ. ແມ່ນ. ແລ້ວກໍບໍ່ມີເງິນ. ແມ່ນ. ອໍ ແລ້ວນ້ອງຮຽນຮອດຫ້ອງໃດລະ? ປ.5 ແລ້ວໄປ ມ.1 ອໍ ກໍອອກເລີຍ ແລ້ວເຂົາໄປເສັງຫັ້ນນະ. ໄປ ມ.5 ແລ້ວກໍ ມ.1 ປ.5 ໂອ້ ຮຽນ ປ.5 ຢູ່ບ້ານນີ້. ແມ່ນ. ແລ້ວກໍຊິເຂົ້າໄປ ມ.1 ບໍ່ໄດ້ເຂົ້າແລ້ວ ອອກເລີຍ ກັບ ມ.1 ມັນບໍ່ ໂອ້ ຄືນ້ອງບອກວ່າຮຽນຈົບ ປ.5 ແລ້ວອອກເລີຍເນາະ ວ່າຊິເຂົ້າຕໍ່ ມ.1 ກະບໍ່ໄດ້ແລ້ວ ເພິ່ນວ່າບໍ່ມີເງິນໄປ ກໍເລີຍຕັດສິນໃຈອອກມາເຮັດວຽກຊ່ອຍພໍ່ຊ່ອຍແມ່ ປະມານນີ້ເນາະ. ແມ່ນ. ອໍ ບາງທີເວລາພໍ່ແມ່ອອກໄຮ່ອອກສວນ ນ້ອງກະເບິ່ງນ້ອງສາວ ເອົານ້ອງ ແລ້ວກະແຕ່ງຢູ່ຄົວກິນ ຖ້າພໍ່ແມ່ມາແຕ່ໄຮ່ແຕ່ສວນ ແລ້ວກະກິນເຂົ້າ ປະມານນີ້ທຸກຄົນ. ແລະບາງມື້ພໍ່ແມ່ເມື່ອຍ ນ້ອງເພິ່ນກໍອອກໄປຊ່ວຍ ແມ່ນບໍ່? ແມ່ນ. ອໍ ແລ້ວເຮືອນນ້ອງປູກມັນ ປູກຫຍັງແດ່? ບໍ່ມີສວນມັນ. ນ້ອງເຮັດສວນຫຍັງແດ່ຊະ? ເຮັດແຕ່ໄຮ່ ບໍ່ມີສວນມັນ. ໂອ້ ເຮັດໄຮ່ ເຮັດໄຮ່ປູກຫຍັງ? ປູກເຂົ້າແຫຼະ. ເຮັດໄຮ່ປູກເຂົ້າ ສ້າງໄຮ່ຢູ່. ແລ້ວນ້ອງເຮັດໄຮ່ນີ້ ປີໜຶ່ງໄດ້ຈັກສອບເຂົ້ານີ້? ແບບມັນມີໜ້ອຍດຽວ ມັນບໍ່ກວ້າງ ກໍໄດ້ 10 ປາຍ. ໄດ້ 10 ປາຍກະສອບ. ແມ່ນ. ແລ້ວກຸ້ມກິນບໍ່ອີ່ຫຼ້າ? ກໍບໍ່ໄດ້ກຸ້ມປານໃດ. ອໍ ໄດ້ຊື້ແດ່ບໍ່ເຂົ້ານະ ແຕ່ລະມື້ ແຕ່ລະເດືອນກະ? ຊື້. ຕ້ອງໄດ້ຊື້. ແມ່ນ. ແລ້ວແບບບໍ່ມີມັນຕົ້ນນີ້ ນ້ອງກໍຕ້ອງໄປຮັບຈ້າງຢູ່ບໍ່? ເຄີຍໄປຮັບຈ້າງບໍ່? ເຄີຍໄປຢູ່. ຄັນເຂົາຈ້າງກໍໄປແລ້ວ. ເຂົາຈ້າງເຮັດໄປເລີຍແດ່ແຖວນີ້. ອັນເຮັດມັນຕົ້ນ. ແລ້ວຍາມດຳນາແບບວ່າກ່ຽວເຂົ້າບໍ່ໄປ. ນ້ອງກໍເຄີຍໄປຮັບຈ້າງເນາະ. ມື້ເທົ່າໃດເຂົາໄລ່ເຮີຢູ່ນີ້? ດຳນາ ດຳນີ້ກະ 150,000. ມື້ລະ 150,000. ໂອ້ ຖືກກັນຫຼາຍເດ້ນີ້ ມື້ 150,000 ເນາະ. ແຕ່ຊຸມື້ນີ້ບໍ່ໄດ້ໄປແມ່ນບໍ່ດຽວນີ້? ເຂົາມີແຕ່ຈ້າງ. ບໍ່ມີຄົນຈ້າງ. ແມ່ນ. ແຕ່ຖ້າມີຄົນຈ້າງກໍໄປຢູ່ແລ້ວແມ່ນບໍ່? ແມ່ນ ກໍໄປ. ໂອ້ ຄັບ ສາວຜູ້ໄທພີ່ນ້ອງ ສູ້ຊີວິດເດີ. ດຽວຈັກໜ້ອຍຊິພາພີ່ນ້ອງມາເບິ່ງເຮືອນຊານລານແປນຂອງລາວຈະເປັນຈັ່ງໃດ ໃຫ້ທຸກຄົນລໍຕິດຕາມນຳກັນເນາະ. ບໍ່ໄດ້ວະ ຍ່າງແລ້ວບໍ່ໄດ້ວະ ມັນມັນໂພດບໍ່? ອັນນີ້ນະ ບ້ານນ້ອງເອີ້ນປາຫຍັງນີ້? ປາມັນ. ປາມັນ. ອໍ ພາສາຫວຽດເດຊະ? ບໍ່ຮູ້ເນາະ. ຄ້າຍໆກັບປາປິລິນຍາເນາະພີ່ນ້ອງເນາະ ແຕ່ປານີ້ ແມ່ນບໍ່ ປາຈະລະແມັດບ້ານເອີ້ນ. ແມ່ນ ປາຈະລະແມັດ. ເຮົາວ່າປາຈະລະແມັດ. ພາສາລາວເອີ້ນວ່າປາຈະລະແມັດ ປະມານນີ້ແຫຼະທຸກຄົນ. ແຕ່ປານີ້ເຂົາຈະສົ່ງມາແຕ່ຫວຽດນາມເນາະ. ໂຕໃຫຍ່ ແລ້ວກໍມາສົ່ງຂາຍແຖວໝູ່ບ້ານຂອງນ້ອງນົກເນາະທຸກຄົນເນາະ. ຮ້ານຫວຽດນີ້ມີທຸກຮ້ານບໍ່ ເຂົາຂາຍປາແບບນີ້? ຫວຽດຢູ່ບ້ານນີ້ບໍ່? ແມ່ນ. ມີແຕ່ຮ້ານຫວຽດ. ມີແຕ່ຮ້ານຫວຽດເນາະ. ຮ້ານລາວບໍ່ມີຄົນຂາຍປານີ້ບໍ່? ແພງນະ ເຂົາລ້ຽງໃນປານີ້. ຂາຍຄືກັນເນາະ ແຕ່ສ່ວນຫຼາຍຄົນຫວຽດຈະມັກຂາຍເນາະ. ແມ່ນ. ອໍ ກຳລັງລ້າງປາທຸກຄົນ. ລາວເຮັດກັບເຂົ້ານີ້ແບບຈິງຈັງຂະໜາດເດ້ທຸກຄົນເນາະ. ໃສ່ເກືອ ໃສ່ປິງນົວ ແບບໜ້າລາວຈະບໍ່ຄ່ອຍຍິ້ມເດີ ເວລາລາວແຕ່ງກິນນະ ລາວຈະມັນຂະໜາດນະ ເຮັດແບບສຸດຝີມືນະທຸກຄົນ ປະມານນີ້ແຫຼະເນາະ. ລາວເຮັດຕາມສຸດຝີມືຂອງລາວ ແຊບທີ່ສຸດກໍຄືລາວໃສ່ຂີ້ມືພ້ອມເນາະ. ຍ່າງມີພຽງ ເອົາລະພີ່ນ້ອງ ທຳການປີ້ງແລ້ວເນາະບັດນີ້. ໝ່ອງທີ່ເພິ່ນປີ້ງກໍຄືເຫຼັກ ເຫຼັກຫຍັງວະນີ້? ພັດລົມ. ອັນເຫຼັກຈາກພັດລົມເນາະ ແລ້ວເພິ່ນເອົາມາເຮັດເປັນໄມ້ ທຳມະຊາດເລີຍ. ເນາະ ພັດລົມທີ່ເພແລ້ວ ພັງແລ້ວ ເພິ່ນບໍ່ໄດ້ເອົາໄປຖິ້ມງ່າຍໆເດີ ເພິ່ນຍັງເອົາໃຊ້ປະໂຫຍດ ເອົາໄປເຮັດເຫຼັກປີ້ງເນາະ. ແມ່ນ. ໂອ້ ລາວບໍ່ມີໄມ້ອັນນັ້ນ ໄມ້ປີ້ງ ວ່າເຫຼັກປີ້ງກໍເນາະ ພີ່ນ້ອງກໍເລີຍຕ້ອງໃຊ້ອັນເຫຼັກພັດລົມເນາະ ເປັນແນວປີ້ງປາມື້ນີ້. ເອົາ ແບບບ້ານໆ ແບບວິຖີຊີວິດຂອງນ້ອງນົກເລີຍເດີທຸກຄົນ.